ໂດນບໍ່ ໂດນບໍ່ ໂດນບໍ່? ຊິໄດ້ກັບແລ້ວພີ່ນ້ອງເອີຍ ບໍ່ໝານລະມື້ນີ້ ມີແຕ່ບໍ່ຖືກຍິງ ໂຕທຳອິດຍິງຫຼອດປ່ອງຫົກໆ ບໍ່ຖືກ ໂຕທີສອງຄືຊິແມ່ນຫຼອດທ້ອງ ແນ່ຕ່ຳໂພດ ກາຕ່ຳໂພດເນາະ ກາຫຼາຍໂພດ ຄິດວ່າມັນຢູ່ເລິກ ມັນມືດນັ້ນ ໂຕມັນດຳ ມັນເລີຍບໍ່ເຫັນ. ຖືວ່າຢ່າງໜ້ອຍກໍຫາປະສົບການເນາະ ເນື່ອງຈາກວ່າມືໃໝ່ພີ່ນ້ອງ ຍິງໄປນຳ ຫາປະສົບການໄປນຳ ການທີ່ວ່າຍິງປາ ມັນເປັນຈັ່ງໃດເນາະ ຖືວ່າຫາປະສົບການໄປນຳ. ຖືວ່າຍິງປາຄໍ່ນີ້ຍາກທີ່ສຸດເນາະ ແຕ່ກະຍິງກະເຄີຍໄດ້ຢູ່ ແຕ່ວ່າສ່ວນຫຼາຍແມ່ນປາຈິບຍິງຈັ່ງຄ່ອຍໄດ້ເນາະ ຖ້າວ່າປາຢູ່ໃຕ້ນ້ຳມັນຍິງຍາກ ປາຄໍ່ນີ້. ສ່ວນຫຼາຍຍິງມີແຕ່ຂວ້ຳໆ ແຕ່ວ່າຈັ່ງວ່າກະຫຼອດທ້ອງ ບັດນີ້ປາພັດຢູ່ໜ້າ ຢູ່ຜິວນ້ຳເນາະ ກໍເລີຍຫຼອດ ຊິແມ່ນຖືກດາດໆນີ້ແຫຼະ ດີ້ນປວບໄປເລີຍ. ດຽວຊິເບິ່ງພາບຊ້າວ່າມັນຊິໄປຈັ່ງໃດເນາະ ລູກດອກ. ສ່ຳນີ້ລະພີ່ນ້ອງ ຝາກກົດໄລກົດຕິດຕາມແດ່ເດີ ຊ່ອງໃໝ່ ມືໃໝ່ ກຳລັງເຂົ້າວົງການ.